ເຈົ້າ ສະບາຍດີເນາະ. ມື້ນີ້ທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກໍໄດ້ລົງມາຢ້ຽມຢາມລູກຄ້າທີ່ໄດ້ຊື້ສຸດຍອດສະໝຸນໄພເຈເຮີບໄປຮັບປະທານເນາະ ຢູ່ທີ່ບ້ານ ປວກໃຫຍ່ ເມືອງເລົ່າງາມ ແຂວງສາລະວັນ. ເຈົ້າ ສະບາຍດີພໍ່. ສະບາຍດີ. ເຈົ້າ ອີ່ພໍ່ແນະນຳໂຕແດ່ ພໍ່ຊື່ຫຍັງ ອາຍຸຈັກປີ? ພໍ່ຊື່ແກ້ວຕາ ອາຍຸ 50 ປີ. ໄດ້ຊື້ຢາສະໝຸນໄພເຈເຮີບນີ້ມາກິນ ກໍຍ້ອນວ່າເຈັບປວດແຂ້ງປວດຂານີ້ແຫຼ້ວ ເຈັບຮຸນແຮງນີ້ແຫຼ້ວ ຈົນຍ່າງບໍ່ໄດ້. ວ່າບັດນີ້ມາຊື້ໃບອັນນັ້ນເຈເຮີບມາກິນກໍຫົວຫາຍ ຄືເວົ້າຫັ້ນແຫຼ້ວ ບໍ່ແມ່ນຢາກຫຼອກຢາກລວງຢາກຕົວະໝູ່ ບໍ່ແມ່ນນະ ຂ້ອຍຕັ້ງດີອີ່ຫຼີຫັ້ນແຫຼ້ວ ຕັ້ງດີອີ່ຫຼີອີ່ຫຼີຫຼໍ ຈົນໄດ້ປະກາດໝູ່ວ່າຂ້ອຍດີຫັ້ນແຫຼ້ວ. ແຕ່ເກົ່າ ແຕ່ບໍ່ໄດ້ກິນນີ້ເປັນຈັ່ງໃດພໍ່? ໂອ້ ແຕ່ເກົ່າກໍປວດແຂ້ງປວດຂາ ກໍຈົນຍ່າງບໍ່ໄດ້ພຸ້ນແຫຼ້ວ ໄປຫາບນ້ຳກໍ ໂອ້ຍ ຊິລົງອາບນ້ຳ ມາຊິຫາບ ຍ່າງໂຕເກົ່າ ໂຕແອງນັ້ນ ຈົນຍ່າງຊິບໍ່ລອດ ຂໍໃຫ້ໄປນັ້ນແຫຼ້ວ. ບັດນີ້ມາຊື້ຢານີ້ກິນນີ້ກໍຫວຍ ຫຼັງຈາກກິນສອງມື້ມາກໍໄຂ້ ໄຂ້ແຮງເລີຍ ໄຂ້ ເຂົາກໍໄຂ້ ຂ້ອຍເບິ່ງກໍລຶ້ມມັນຂຶ້ນໂຍ ໂອ້ຍ ຕ່າງເດ້ນີ້ເດ້ ເລີຍໂທຫາບໍລິສັດ ບໍລິສັດວ່າ ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ກິນໂລດເດີ. ຂ້ອຍມາກິນ ກິນຕໍ່ໆໄປໝົດແຜງໜຶ່ງກໍຫວຍ ເບົາຕົນເບົາໂຕ ບັດດຽວນີ້ນະຫວຍ ຄັນຊິມີກິລົມກິລາກໍຊິໄດ້ເຂົ້ານຳເຂົາແຫຼະ. ໄດ້ບ້ານກໍໄດ້. ໂອ້ຍ ໄດ້ ໄດ້ ໄດ້ເດ້ ບໍ່ເປັນຫຍັງ. ແຕ່ເກົ່ານີ້ ໂອ້ຍ ໄປເລາະບຸນກະບໍ່ຢາກແລ້ວ. ໂອ້ຍ ຍ່າງກາງວັດກໍຍັງຊິບໍ່ໄດ້ນະ ແຕ່ກ່ອນຫັ້ນ. ວ່າດຽວນີ້ບໍ່ບອກແລ້ວດຽວນີ້. ພໍກິນນີ້ເບິດຈັກກ່ອງຈັ່ງຮູ້ສຶກວ່າດີຂຶ້ນ ແບບປານເປັດບິດຖິ້ມເລີຍນີ້? ສອງກ່ອງນີ້. ກິນເບິດແຕ່ສອງກ່ອງ? ສອງແຜງນີ້ 10 ເມັດ ໄປຊື້ນະ ອັນນັ້ນ 20 ເມັດເນາະ. ໂອ້ ກິນເບິດ 20 ເມັດ. ເບິດ 20 ເມັດ. ສອງແຜງຫັ້ນ. ສອງແຜງ ຮູ້ສຶກເບົາກວ່າໂຕ. ເບົາ ເບົາ ໄດ້ຍິນເບົາລີລໍວ່າ ເຮີ້ຍ ໂອ້ ນີ້ດີເລີຍນີ້ ດີ ກິນເທີນຊື້ເດ້ ກິນໃຫ້ມັນໝົດ. ໂດຍ. ຈົນໄດ້ໄປທາງໃດກໍໄດ້ບອກ ບອກພີ່ບອກນ້ອງ. ບອກພີ່ບອກນ້ອງ ຂ້ອຍກໍໄປບ່ອນໃດ ຂ້ອຍກໍກະຈາຍສຽງວ່າຂ້ອຍດີອີ່ຫຼີ ບໍ່ແມ່ນຕັ້ງຕົວະເດ້ ເຂົາວ່າ. ຮ້ານກໍພຸ້ນແລ້ວ ແລ້ວຮ້ານເຈ້ຕູນພຸ້ນແລ້ວ ຢູ່ເມືອງເລົ່າງາມ. ຢານີ້ບໍ່ມີເດ້ ວ່າເລາະຂາຍ ບໍ່ມີເດ້ ນຳໝູ່ມີຢູ່ຫັ້ນແດ່ ຢູ່ນີ້ບໍ່ມີນະ ວ່າບໍ່ມີ ບໍ່ມີດອກ ມີແຕ່ບ່ອນດຽວ. ຂ້ອຍໄດ້ຍິນມັນປະກາດຢູ່ FM ກໍໄດ້ຍິນແຕ່ວ່າບ່ອນດຽວຫັ້ນແຫຼ້ວ ໄປຖາມອີ່ຕູນກໍວ່າບ່ອນດຽວນີ້ແລ້ວ. ໝ່ອງອື່ນເລາະຂາຍນີ້ບໍ່ມີ. ບໍ່ມີ. ເພາະວ່າບໍລິສັດໃຫ້ຂາຍແຕ່ເປັນບ່ອນ ບໍ່ໃຫ້ເລາະຂາຍ. ຕົວໃດທີ່ວ່າເລາະຂາຍນັ້ນເປັນຂອງປອມ ຂອງຫຼອກຮຽນແບບ ກິນແລ້ວລະຢ້ານ. ຖ້າເປັນຫຍັງມານີ້ ທາງບໍລິສັດຈະບໍ່ຮັບຜິດຊອບເລີຍ. ຖ້າແມ່ນວ່າກິນຕົວນັ້ນຫັ້ນນະ ກິນຕົວເຂົາເລາະຂາຍນະ. ຮັບປະກັນຂອງແທ້ກໍຕ້ອງຊື້ກັບຕົວແທນຈຳໜ່າຍແຕ່ລະເມືອງ ແຕ່ລະພື້ນທີ່ ມີຕົວແທນຈຳໜ່າຍທຸກໝ່ອງທຸກບ່ອນ. ໂດຍ ຄືວ່າອັນອີ່ພໍ່ນັ້ນຫົວເຂົ່າໄຄ່ບໍ? ໄຄ່ ໄຄ່ຫົວເຂົ່າ ໄຄ່ ໄຄ່ໝົດສອງເບື້ອງ ນອນກາງຄືນມັນກໍ ມັນຕີງເອງນະ ຄັນມັນໄດ້ແຍັກໆໆໆ ໂອ້ຍ ແລ້ວ ບາງເທື່ອຊິເຜີກໍລຸກບີບນີ້ແລ້ວ ບີບຄັນ ຮ້ອນໄດ໋ ອອກຮ້ອນໄດ໋ ອອກຮ້ອນ ບີບ ບີບທັບ ແຕ່ລະຄືນ ບໍ່ວ່າແຕ່ວັນຊອກວັນຊິນເດ້ ມັນບໍ່ແມ່ນຊິຖ້າວັນຊິນເດ້ ພະຍາດອັນນີ້ ມັນກໍເຈັບປວດໄປເລີຍ. ຮູ້ເມື່ອມາແລ້ວກໍບໍ່ໄດ້ນອນເລີຍເນາະ. ບໍ່ໄດ້ນອນ. ດຽວນີ້ເດ້ ກໍຍັງເຈັບຢູ່ບໍ່ດຽວນີ້? ໂອ້ຍ ບໍ່ມີ ດຽວນີ້ໄດ້ສະບາຍ. ສະບາຍ. ສະບາຍ. ໄປໄຮ່ໄປນານີ້ຍ່າງບໍ່ພໍ່? ໂອ້ຍ ສະບາຍດຽວນີ້. ບໍ່ໄດ້ວ່າຊິຍ່າງແລ່ນແລ້ວ. ແລ່ນ ແລ່ນໄດ້ສະບາຍ ແຕ່ວ່າມີ ຄັນມີກິລາກໍໄດ້ເຂົ້ານຳເຂົາພຸ້ນແລ້ວ. ບໍ່ເປັນຫຍັງດຽວນີ້. ໂດຍ. ອຳນວຍຄວາມສະດວກແລ້ວ ແຕ່ວ່າຢາຫັ້ນ ຄັນຊິວ່າບໍ່ແພງກໍແພງຢູ່ດອກ ແພງກໍພໍຊື້ ແຕ່ມັນກຸ້ມຄ່າ ມັນດີເດ້. ໂດຍ. 3 ແສນ 4 ແສນກໍຍັງ ໂອ້ຍ ຍັງວ່າຖືກຢູ່ນະ. ບໍ່ແມ່ນ ລ້ານປາຍ. ຄວາມຢາກດີ ຊ່ຳນີ້ຂ້ອຍກໍວ່າບໍ່ແພງ. ຂອງມັນຖືກພະຍາດຂ້ອຍເດ້. ກິນແລ້ວມັນດີ. ກິນແລ້ວມັນດີ ບໍ່ແພງ.